ກິນແລ້ວເດ້ ເຮີມັນຮູ້ ຊິຈັບແລ້ວເນາະ ຊິຈັບ. ເອົາເຂົ້າເດີນບາດນີ້ເນາະ. ນັ້ນເດ້. ໂອ້ ແມ່ນໆ ສະບາຍດີ. ສະບາຍດີ. ມາຫາເກັບຜັກຍາມແລງ. ຫາເກັບຜັກ ນັ້ນ ມັນນີ້ປົງແບບມັນເດັດ. ຈັບບາດນີ້ ຍ່າງດູບາດນີ້. ຮັລໂຫຼ. ນີ້ ແມ່ນລະບໍ່ ໂອເຄ. ພໍດີແລ້ວບາດນີ້ ພໍດີກັບລາວ. ມີຫຍັງຫຼາຍ ມີແຕ່ໄມ້ເທົານີ້ກັບເງິນ ເງິນໜຶ່ງໄວ້ຊື້ກິນຫຍັງຕ່າງໆເດີ. ກັບທັກທາຍສະບາຍດີຍາມແລງນະ FC ທຸກຄົນ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານນາໝູ ເມືອງໄຊບົວທອງ ແຂວງຄຳມ່ວນນະທຸກຄົນ. ພາພີ່ນ້ອງມາຕິດຕາມຮັບຊົມພາບບັນຍາກາດ ແລະກໍວິຖີຊາວບ້ານ ມາສຶກສາຮຽນຮູ້ຊົນເຜົ່າຜູ້ໄທເຊັ່ນເກົ່າເຊັ່ນເຄີຍເນາະ. ແລ້ວກໍພິເສດມື້ນີ້ກໍເນາະ ເຮົາກໍໄດ້ນຳມັນໄມ້ຄຳເທົານະພີ່ນ້ອງ ຝາກມາແຕ່ພາກຂົນສົ່ງນະ ແຕ່ເມືອງອັດສະພອນເນາະ ເມືອງອັດສະພອນມານີ້ພີ່ນ້ອງ ແກ່ລົດຈັກມາລົງຈຸດຊຸມເມືອງວັງນະ ເມືອງວິລະບູລີເນາະ ບ້ານແກ້ວວິໄລ. ກະແກ່ໃສ່ລົດມາ ຄອຍມານະທຸກຄົນ ທັກທາຍຍາມແລງໆເນາະ ມາໃຫ້ອັນນ້ອງທອງສາວເນາະ ນ້ອງທອງສາວຜູ້ທີ່ພິການມາແຕ່ກຳເນີດນະພີ່ນ້ອງ ແບບແຂ້ງຂາ ລະບົບແຂ້ງຂາຫຍັງມັນເປັນຮ້ອຍນະ. ຄັນວ່າປົກກະຕິຖ້າຖືກນີ້ຈະຕ້ອງອັນເປັນລໍ້ເຂັນທຸກຄົນ ແຕ່ມັນບໍ່ມີທຶນຮອນເນາະ. ອັນນີ້ກະໃຫ້ຈາກໃຈນະ ບໍ່ມີຜູ້ສະໜັບສະໜູນ ເພາະວ່າອັນນີ້ນະມັນເປັນອັນຂອງຜູ້ໃຫຍ່ໃຈບຸນຕັ້ງແຕ່ເດືອນ 9 ປີ 2025 ປີແລ້ວນີ້ທຸກຄົນ. ທ້າຍເດືອນ 9 ເພິ່ນຝາກມາໃຫ້ຜູ້ໜຶ່ງທາງອັນເມືອງພີນພຸ້ນແຫຼະ ເຂົາເກີດອຸບັດຕິເຫດນະເນາະ ແລ້ວກະເຮັດໃຫ້ມັນດີກ່ອນ ແລະເຮັດໃຫ້ມັນບໍ່ມີຜູ້ເອົາມາເຮີ ແລ້ວເອົາມາໃຫ້ລາວລອງນຳໃຊ້ເບິ່ງ ມັນອາດຈະດີຂຶ້ນນະ ໃຫ້ວິຖີຊີວິດລາວດີຂຶ້ນເນາະ. ແລ້ວກໍພາບທຳມະຊາດໃນຍາມແລງໆ ພີ່ນ້ອງ ແດດເຈີດຈ້າມື້ນີ້ ແມ້ແຕ່ຄ່ຳແລ້ວກໍຍັງເຈີດຈ້າດີເນາະ. ງົວເຕັມເດີ່ນບ້ານເດີ່ນເຮືອນ ແລ້ວກະບ້ານນີ້ກໍເປັນບ້ານໜຶ່ງທີ່ໜ້າທ່ຽວຊົມ ແລ້ວກໍມີວິວພູເຂົາທຳມະຊາດທີ່ສວຍງາມເດ້ ຍາວມາຕັ້ງແຕ່ພຸ້ນ ຕັ້ງແຕ່ບ້ານຜາພີລ່າງພຸ້ນແຫຼະ ຫຍັບມາເລີຍພີ່ນ້ອງເນາະ. ບ້ານຜາພີລ່າງ ບ້ານນາເຕີ ບ້ານດົງບັງ ບ້ານນາເຕີ ບ້ານທ່ານາງລາວ ບ້ານໂພນຄຳ ລາມໆມາໄປພຸ້ນເລີຍພຸ້ນ ຂຶ້ນໄປພຸ້ນເນາະ ໄດ້. ບ້ານນີ້ເຂົາເຈົ້າເລີ່ມເຮັດກ້າແລ້ວພີ່ນ້ອງ ມາຮອດປັດຈຸບັນນີ້ເນາະ ເລີ່ມເຮັດກ້າແລ້ວພີ່ນ້ອງເອີຍ ຍາມແລງໆນີ້ເນາະ. ແລະບັນຍາກາດພີ່ນ້ອງເນາະ ໃນບັນຍາກາດຍາມແລງພີ່ນ້ອງ ໂອ້ ຍາມນີ້ເຂົາເຈົ້າເຮັດກ້າເຮັດມຸງແລ້ວໄດ໋ ມາປັດຈຸບັນນີ້ເນາະ. ຮະ ນີ້ຜຸຍຂີ້ງົວນະທຸກຄົນ ຜຸຍສັດລ້ຽງເນາະ ຝຸ່ນຜຸຍເນາະ. ເຂົາເຈົ້າກໍຮ້າຍໄວ້ ເພາະວ່າຖ້າມັນຫຼາຍຊອດ ຍາມແລງໆ ເຂົາເຈົ້າເອົາເກີມາໃຫ້ງົວນີ້. ເລີ່ມຈັບແລ້ວເດ້ທຸກຄົນເອີຍ. ໂອ້ ເອົາມາຈັບງົວແລ້ວບໍ່ນີ້ນະ? ມາຈັບງົວ. ໂອ້ ເຮັດກ້າເຮັດມຸງແລ້ວເລີ່ມຈັບແລ້ວບັດນີ້ເນາະ. ເຊີະພ້ອມ ລ້ຽງ ເອົາເຮົາລ້ຽງ ບໍ່ ມັນບໍ່ລົງເດ້ບໍ່ ຫຼາຍໆໂຕນີ້ນະ? ມັນໄມ່ລົງແລ້ວພວກມັນ ມັນຈື່ແລ້ວເນາະ ມັນຫາມີຈຸດພິເສດຂອງພວກມັນເນາະ. ຈຸດພິເສດແຫຼະ ເລື່ອງຂອງເຮົາ. ຖືວ່າມານີ້ນະ ຮູ້ໝົດງົວນີ້ເນາະ. ງົວຂອງມັນນັ້ນແຫຼະ. ເອົາເກີເຮົາກິນ ເອົາຂອງໃຜຂອງມັນ. ແມ່ນແລ້ວ ມັນຫາພໍຈື່ໄດ໋ ມັນ ຫາພໍຈື່ ຂອງເຮົາຄູ່ເຫິງແລ້ວ. ໂດຍ ຄັນເຮົາໄປຄູ່ມັນຈະຍົກ ມັນກໍໄມ່ຈື່ແລ້ວ. ມີແຕ່ງົວອັນແຖວບ້ານເຮົາທັງໝົດບໍ່ນີ້ນະ? ງົວແຖວບ້ານເຮົານີ້ນະ. ທາງນັ້ນກໍເອົາເກີເຮົາກິນແລ້ວເດ້ ເຮີມັນຮູ້ ຊິຈັບແລ້ວເນາະ ຊິຈັບ. ເອົາເຂົ້າເດີ່ນບາດນີ້ເນາະ. ຢ່າເຮົາເດີ່ນ ຢ່າເຮົາເດີ່ນແລ້ວບາດນີ້. ມັນໄປທຸກທີ່ທຸກແດນ ມື້ນີ້ຢ່າໄຖນາ. ຢ່າມັນ ໄດ້ຫູໄດ໋ ຢ່າມັນເຫົ່າຕາກາເຂົາໄດ໋ເນາະ. ໄມ່ໄດ້ຫູນາໃນບ້ານນີ້ໄດ໋. ເຮັດໄຖແລ້ວກໍ ແລ້ວເຈົ້າຂອງສັດລະວັງເອົາເອງບາດນີ້. ເຈົ້າຂອງສັດລະວັງເອົາເອງ. ຢ້ານເຂົາຫາຍເດ້ເນາະ. ອອກມາກໍບໍ່ຕິແລ້ວ ທົດແທນແລ້ວລະ. ບໍ່ຕິແລ້ວ ເຂົາເພິກອະ ໂອ້ ແຊວໆຢູ່ພີ່ນ້ອງເອີຍ. ເອົາເກີໃຫ້ມັນກິນກ່ອນແຫຼະ ຈັບເຊີະແລ້ວມັນຢ້ານບາດນີ້. ຮອດລະດູການເຂົາເຈົ້າຊິເຮັດນາປີແລ້ວນະທຸກຄົນ ເຂົາເຈົ້າ ຮູ້ຈັກກັນ ຮະ ຢູ່ອາເມລິການະ ເຈົ້າໄດ້ບໍ່ມາຖາມ? ໂດຍ ໂດຍ ແມ່ນແຫຼະ ກຳລັງຊິໄປຢູ່ນີ້ນະ ມັນຄ່ຳກ່ອນ. ເອົາອັນນັ້ນມາເຮີເຂົານະ ເອົາໄມ້ຄຳເທົາມາເຮີນາງທອງສາວເດ້ ບັງເລີເດ້ ກໍເລີຍຊ້ານີ້ນະ. ວ່າຊິໄປພຸ້ນແຫຼະນີ້ ເຫັນກະຕ່າຍກັນ. ເອົາງົວເດີຢູ່ ເພິ່ນວ່າເອົາງົວມັນເດີຈັກ 2 ລ້ານວ່າ. ບໍ່ແລ້ວ ບໍ່ໄດ້ຫວັງສິ່ງຕອບແທນຫຍັງໃດ ຢ່າວ່ານັ້ນນະ. ຕອບແທນຄ່າເຂົ້າຄົບພໍ. ບໍ່ໄດ້ວ່າຫຍັງດອກ. ເຮົາກໍເຮັດຈາກໃຈເຮົາ ເຫັນແລ້ວກໍເຂົາຕິດຕໍ່ມາ ເຮົາກໍດີໃຈ ໄດ້ເຮັດບຸນ. ເອົາເຮີລາວເດ້ ລາວພຸ້ນໄດ້ເວົ້າໄດ້. ໂອ້ຍ ຢ່າແຫຼະ. ລາວເດ້ຜູ້ ໃຫ້ຕອບແທນໃນງານລາວເດີ. ໂອ້ ບໍ່ໄດ້ວ່າດອກ. ໄດ້ອີ່ພີເລີນັ້ນນະ ວ່າມາຈອບໂງ່ບໍ່ນີ້ ໄດ້ຫຍັງນະ? ຮະ? ມາຈັບໂງ່ຫຼືບໍ່? ມາຫາໂງ່ ຜູ້ນັ້ນຍັງມາຫາຢູ່ພີ່ນ້ອງ ບໍ່ຈື່ໂງ່ຕົວເອງ ຈັກໂງ່ຫຼາຍ. ຄ່ຳຈັກໜ້ອຍນີ້ແຮງຫຼາຍເດ້ພຸ້ນເນາະ ພໍ່ເຖົ້າເນາະ. ວ່າຄ່ຳຈັກໜ້ອຍນີ້ແຮງຫຼາຍແລ້ວ ໂງ່ນະ ມາເຕັມຢູ່ນີ້ເນາະ. ມັນມາຮູ້. ມື້ກ່ອນນະບັກຫຼາຍໆ ທຸກຄົນນີ້ບໍ່ທັນໄດ້ຄ່ຳຄັກປານເລີນີ້ ມັນຄ່ຳຄັກຈັກໜ້ອຍນີ້ ໂອ້ຍ ເຕັມໝົດແຖວນີ້. ຄົນເກັບໄດ້ແລ້ວດຽວນີ້ນະ. ເລີ່ມຈັບເອົາ ຈັບເອົາເນາະ ຈັບເອົາໂງ່ເພີໂງ່ມັນແຫຼະພີ່ນ້ອງ ເມືອຂັງໄວ້ ເຊີນເດີນໃຜເດີນນັ້ນ ຢ່າມັນເຫົ່າຕາກ້າເຂົາເຈົ້າເລີຍທຸກຄົນ. ຮອດຍາມເຮັດນາແລ້ວເດ້ ເດືອນ 6 ເດືອນ 7 ແຫຼະ ເດືອນ 6 ແຫຼະ ເດືອນ 6 ລາວແຫຼະເນາະ. ນີ້ລະບັນຍາກາດພີ່ນ້ອງເນາະ ເອົາມາໃຫ້. ໂອ້ ສະບາຍດີ ເປັນໃດ ຍັງແຂງແຮງຄືເກົ່າບໍ່? ໂອ້ ຍ່າງຍະຄືເກົ່າແຫຼະເນາະ. ໂອ້ ເຈົ້າຢູ່ຜູ້ດຽວບໍ່ມື້ນີ້ນະ? ຢູ່ນຳນ້ອງຊາຍ. ນຳນ້ອງຊາຍ. ລາວໄປຊິເລີຍຊະ ຢູ່ໃນນັ້ນບໍ່? ລາວໄປຫາກິນ. ລາວໄປຫາກິນແລ້ວ ນ້ອງຊາຍເຈົ້ານະ? ໂດຍ. ໂອ້ ແລ້ວດຽວນີ້ຢູ່ຜູ້ດຽວປັດຈຸບັນນີ້? ແມ່ເຈົ້າໄປຊິເລີຍຊະ? ປູກມັນຕົ້ນ. ປູກມັນຕົ້ນ. ໄກບໍ່ແຕ່ນີ້ໄປນະ? ຊາຍແດນພະທາດພຸ້ນແຫຼະ. ໃນນັ້ນບໍ່? ແລ້ວມື້ແລງລາວມາບໍ່ຕອນຄ່ຳນີ້ນະ ຈັກໜ້ອຍນະ? ບໍ່ໄດ້ມາ. ມີໄດ້ມານອນພຸ້ນເລີຍ? ນອນ ໂອ້ ນອນພຸ້ນ. ສະແດງວ່າເຈົ້ານີ້ຢູ່ຜູ້ດຽວເລີຍ. ແນວຄົບແນວກິນເດ້ ສາມີຢູ່ບໍ່? ບໍ່ມີ. ບໍ່ມີຊ້ຳ. ໂອ້ ຂ້ອຍເອົາອັນນັ້ນມາເຮີ ເອົາໄມ້ຄ້ຳເທົາແຫຼະ ເພາະວ່າເຫັນອັນມາ ອັນມາທ່ຽວຊົມໝູ່ບ້ານເຈົ້າແຕ່ມື້ກ່ອນ ເຫັນເຈົ້ານັ້ນນະ ນ້ອງທອງສາວ ເລີຍເອົາມາໃຫ້ ຈັກຊິເໝາະສົມຫຼືບໍ່ ຖ້າໃຈກໍໄດ້ລໍ້ເຂັນພຸ້ນແຫຼະ ມັນບໍ່ໄດ້ ຂ້ອຍກະເຮັດເລີຍເນາະ. ໃຫ້ຈາກໃຈເດີ. ໂດຍ. ແລະແກ່ມານີ້ກະ ດຽວແກ່ກ່ອນ ແກ່ກ່ອນພີ່ນ້ອງ ແກ່ເຊີນີ້ມາ ມາແຕ່ໃນຈຸດຊຸມເມືອງວັງນີ້ນະ. ຫາແລ້ວຈະແກ່ໃຫ້ກໍໄດ້. ບໍ່ມີກໍອາໄສພີ່ນ້ອງແຫຼະ ຊິເຈົ້າກໍພີ່ນ້ອງລາວບໍ່? ເປັນຜູ້ຢືນຢັນໃຫ້ລາວແລ້ວ ເພາະວ່າເຮົາກໍມາໄກນະ. ອັນນີ້ກໍພາກທາງຂົນສົ່ງມາ ເພາະວ່າມີພີ່ນ້ອງທາງວຽງຈັນລາວມາເຮີແລ້ວ ບັດນີ້ຜູ້ເປັນນະມັນບໍ່ຢູ່ ລາວໄປປົວແລ້ວ ບັດລາວດີກ່ອນຫັ້ນນະ. ແກະເອົາໂລດ ແກະເອົາໂລດ ທາງນັ້ນກໍແກະເອົາໂລດນະ ນີ້ແຫຼະກໍສ່ຽວເຮີລາວຢູ່ແລ້ວ. ອັນນີ້ນະບໍ່ມີຜູ້ສະໜັບສະໜູນ ໃຫ້ຈາກໃຈເຮົາເອງ ເຮົາກໍຢາກຊ່ອຍ ມາເຫັນນັ້ນ ລາວເປັນນັ້ນ ລາວເປັນມາແຕ່ເກີດນະ. ຕັ້ງແຕ່ເທົ່າໃດກໍ ປີໜຶ່ງສອງປີບໍ່ລາວເປັນນະ? ແຕ່ດົນໆເນາະ. ເອົາມີດມາຕັດກໍໄດ້ ມັນກໍໄດ້ ເອົາຫໍ່ດີໄດ້ ຂົນສົ່ງເຂົານະ. ມັນແກ່ໃສ່ລົດຈັກມາແລ້ວມັນບໍ່ ໂອ້ຍ ມັນໃຊ້ຈຳເປັນໄດ້ອັນ ພາກຂົນສົ່ງມາເລີຍເນາະ. ນີ້ກໍໄດ້ ຄູ່ໜຶ່ງນີ້ພໍດີ. ຮະ? ເອົາມີດນະ ຈັ່ງເອົາມີດນະມາຕັດເນາະ ກໍບໍ່ຍາກ. ເອົາມີດເອົາ ເຈົ້ານະລົງມາພີ້ດູ ລົງໄດ້ບໍ່? ໂອ້ ນີ້ລະພີ່ນ້ອງເອີຍເນາະ ການຊ່ອຍເຫຼືອເພື່ອນມະນຸດດ້ວຍກັນເນາະ ຄືເຫັນແລ້ວລາວກໍລຳບາກ. ໂອ້ ພິການນະ ມາແຕ່ກຳເນີດພຸ້ນເນາະ ພິການເນາະ. ພີ່ນ້ອງເອີຍ ຈັກຊິສະດວກສະບາຍເຈົ້າຫຼືບໍ່ແຫຼະ ຈັກຊິເໝາະສົມຫຼືບໍ່ເນາະ. ແຕ່ເກີດມາເລີຍເປັນນີ້ເນາະ. ນ້ອງທອງສາວ ພີ່ນ້ອງ ຢູ່ບ້ານນາໂມເນາະ. ເດ້ ໄມ້ເຈົ້ານະ ຢູ່ຊັ້ນ. ນີ້ແຫຼະພີ່ນ້ອງ ບາງຄົນວ່າເຮົາເຮັດເອົານະ ບໍ່ແມ່ນເນາະ. ມື້ກ່ອນເຮົາມາເຫັນ ເປັນຕາອີດູຕົນສົງສານອັນນີ້ນະພີ່ນ້ອງ. ລໍ້ເຂັນເຈົ້ານະໝຸນແລ້ວ ລໍ້ເຂັນເຈົ້າເນາະ. ກໍເລີຍເຮັດໃຫ້ເປັນອັນນີ້ແຫຼະພີ່ນ້ອງ ດັ່ງທີ່ເຫັນເນາະ. ເຮົາກໍເລີຍເຫັນນັ້ນ ມັນວ່າງໃນເຫີນ ກໍເລີຍເອົາໄມ້ຄ້ຳເທົານະມາໃຫ້ລາວນະ. ເຈົ້າໃຊ້ໄມ້ນີ້ປະຈຳເລີຍແມ່ນບໍ່? ອາໄສແຕ່ໄປແຕ່ເຂດບໍລິເວນບ້ານນີ້ແຫຼະເນາະ ໄປໄກກໍບໍ່ໄດ້ເນາະລະ. ໄກບໍ່ໄດ້. ແມ່ພິການນີ້ເນາະ ເຮັດໄດ້ເນາະ. ໂອ້ຍ ໂອ້ ມື້ນີ້ຫັ້ນແມ່ເຈົ້າບໍ່ໄດ້ມາເນາະ ນອນປຸຢູ່ພຸ້ນເລີຍ. ຈັກມື້ຊິແລ້ວຊັ້ນນີ້ນະ ບັດແລ້ວເພິ່ນວ່າຈັ່ງມານະ. ແລ້ວ ເຈົ້າກໍໝົດໃນຈັກຊອຍແລ້ວ ໃຫ້ມັນພິການອັນນີ້ໃຊ່ເນາະ. ຕາອີ່ຫຍັງນີ້ຍັງເຫັນຮຸ່ງປົກກະຕິເນາະ. ໂອ້ ຈື່ຢູ່ບໍ່ ຂ້ອຍນີ້ຈື່ຢູ່ບໍ່? ຈື່ຢູ່ພີ່ນ້ອງເອີຍເນາະ. ເປັນມາແຕ່ກຳເນີດ. ແປງໆ ແລ້ວມາໃຫ້ລາວລອງເບິ່ງດູ ໃຫ້ລາວລອງເບິ່ງດູໄດ໋. ມັນອອກບໍ່? ແມ່ນມັນໝ້າຍແລ້ວເນາະ. ຈັກໝ້າຍທີ່ໂຕໄດ້ບັດນີ້. ເອົາ ໄປລອງເບິ່ງ ລອງເບິ່ງ. ໂອ້ ຫານອນອື່ນໃສ່ກໍໄດ້ນະ. ໄດ້ ໄດ້ຢູ່ເດີ. ລອງເບິ່ງ ລອງດູ ສູງໂພດບໍ່ຈັກ. ສູງ ສູງໂພດແຫຼະເນາະ. ໄດ້ບໍ່? ຮະ? ກໍຍາກຄືເກົ່າເນາະ ເຂົາວ່າຊິໄດ້ ໄດ້ລໍເນາະ. ໄດ້ບໍ່? ໄຄໄດ້ບໍ່ ຫຼືວ່າເປັນແນວເລີ? ຮະ? ໄຄແນ່ເນາະ. ແຕ່ມັນສູງໂພດເນາະ ຄັນເອົາເຂົ້າຂີ້ແຮ່ນີ້ຊິສູງໂພດເນາະ. ເຮົາຫາວິທີຕັດລົງໄດ້ບໍ່? ບັດແລ້ວເຮັດໃຫ້ລາວນີ້ໄດ້ບໍ່ເນາະ? ໄດ້ ໄດ້ຄືກັນເນາະ. ໄດ້ ເອົາຫຍັບລົງອີກ ຂ້ອຍວ່າ. ຕັດປະມານນີ້. ໂອ້ຍ ນີ້ລະພີ່ນ້ອງເອີຍ ດັ່ງທີ່ເຫັນນີ້ເນາະ ເປັນມາແຕ່ກຳເນີດ ຈັກຊິເຮັດແນວເລີ ເຮົາກໍໄດ້ ໝົດໃນຢາກຊ່ອຍນະ. ຄ່າຟອກຄ່າຜ້າກັນຫຍັງກໍເຮົາເຮັດເອງໝົດເລີຍພີ່ນ້ອງເອີຍ ບໍ່ມີການສະໜັບສະໜູນອີ່ຫຍັງເນາະ. ເອົາເບິ່ງລາວໃສ່ແລ້ວກໍຍ່າງເບິ່ງ ເປັນແນວໃດພີ່ນ້ອງ. ນີ້ແຫຼະຄືເຫັນນັ້ນເນາະ. ມັນເປັນໂຊບອັນນີ້ ໜ້າຈະໄດ້ນະ ຕັດລົງກັນເນາະ. ຕັດລົງອີກ ຕັດລົງອີກກໍໄດ້ນີ້ ໄດ້ຢູ່. ຄັນມັນຍາກກໍຫາບ່ອນນັ່ງ ນັ່ງເອີຍ. ໂອ້ ພີ່ນ້ອງເອີຍ ນີ້ແຫຼະ ດັ່ງທີ່ເຫັນນີ້ເນາະ ມັນໃຫຍ່ພໍດີ ຕ້ອງໄດ້ໃຊ້ອັນຕ່ຳລົງນີ້ ຕັດລົງເນາະ. ບັດເຈົ້າມີເວລາແລ້ວເຈົ້າຕັດໃຫ້ລາວເດີ. ໂອ້ຍເນາະ ຫຼາຍ ຍາກແຫຼະພີ່ນ້ອງ ດັ່ງທີ່ເຫັນແຫຼະເນາະ. ມາເຫັນກໍໄດ້ຄວາມລຳບາກຂອງລາວ. ແມ່ລາວກໍບໍ່ຢູ່ນະ. ນີ້ນ້ອງຊາຍເຈົ້າບໍ່ນີ້? ນ້ອງຊາຍລາວ. ຊິໄປຊິເລີນີ້ບໍ່? ຊິໄປນານະ? ມາແຕ່ນາ. ມື້ນີ້ແມ່ເຈົ້າບໍ່ໄດ້ມາເນາະ? ແມ່ມາ. ມີແຕ່ພາກເອົາມະມ່ວງມາໃຫ້ເອີຍ. ຍາມນີ້ມະມ່ວງສຸກພີ່ນ້ອງເອີຍ. ຊື່ແນວໃດເຈົ້າລະ? ກຳ. ຊື່ກຳ ທ້າວກຳ. ຍັງຮຽນຢູ່ບໍ່? ຢ່າເລີຍ. ຢ່າແຫຼະ ບໍ່ມີຜູ້ປູມັນ ມາອອງຮຽນໄປປູມັນກ່ອນ. ນັ່ງພັກຜ່ອນໂລດ ເຫັນແລ້ວພີ່ນ້ອງ ຕ້ອງໄດ້ຕັດລົງເນາະ. ໂອ້ ຕ້ອງໄດ້ຕັດລົງພີ່ນ້ອງ. ພິການນະ ຖ້າລໍ້ນັ້ນ ລໍ້ນະ ເຂົາຊ່ອຍເຫຼືອແຕ່ເກົ່າຫັ້ນ ມັນເພມັນຫັກ ແລ້ວມັນຫຼາຍຟ້າຫຼາຍປີແລ້ວເນາະ. ເຂົາຂີ່ນຳ. ເຂົາຂີ່ ເລະ ມີຄົນໃສ່ນຳຂ້ອຍ. ໂດຍ ໂອ້ ກໍເຮັດໃຫ້ມັນເພໄປບັດນີ້ເນາະ ມັນໃຊ້ການບໍ່ໄດ້ ຍັງແຕ່ຮ່າງມັນ. ໂອ້ຍເນາະ ຢູ່ແຖວນີ້ລະເຈົ້າກັນເນາະ ຍາມກາງເວັນຢູ່ແຖວນີ້ບໍ່? ໂດຍ ບໍ່ເປັນຫຍັງ. ໂອ້ ຂອບໃຈ ຂອບໃຈ. ພີ່ນ້ອງເອີຍເນາະ ມັນຢາກສູງພຸ້ນນະ ລາວພັດຕ່ຳເດີ ຂໍອະນຸຍາດເດີ. ມັນຍັງສູງໂພດພີ່ນ້ອງເອີຍ. ມີກະຈາກໃຈນະ ໃຫ້ຈາກໃຈເດີ ບໍ່ໄດ້ຫວັງສິ່ງຕອບແທນຫຍັງເດີ ຂໍໃຫ້ເຈົ້າໃຊ້ງ່າຍສະດວກກະດີ. ນີ້ແຫຼະ ຄືເຫັນນີ້ແຫຼະພີ່ນ້ອງ ຖ້າມີຜູ້ໃຈບຸນເນາະ ຜູ້ຢາກຊ່ອຍເຫຼືອອີ່ຫຼີນະ ດັ່ງທີ່ເຫັນ ລາວເປັນມານີ້ມາແຕ່ເກີດທຸກຄົນ ລາວເປັນມານີ້ເນາະ ເຮົາກໍເໝືອນຢາກຊ່ອຍ ມາເຫັນກະ ມື້ກ່ອນເຮົາກໍມາຖ່າຍລາວກາຍໆໄປພີ່ນ້ອງ ແລ້ວມາເຫັນລາວເປັນແບບນີ້ກໍຈັກຊິຊ່ອຍເຫຼືອແນວໃດ ແລ້ວເອົາໄມ້ຄ້ຳເທົານີ້ມາໃຫ້ນະ ເພາະວ່າມັນກໍບໍ່ໄດ້ໃຊ້ນະເຮືອນນະທຸກຄົນ. ເອົາມາໃຫ້ ມັນຈະສູງໂພດ ບັດນີ້ຈຳເປັນໄດ້ຕັດລົງແລ້ວພີ່ນ້ອງ ຕັດລົງຕ້ອງແປງນຳນະ ມັນຈຶ່ງຊິໃຊ້ງານໄດ້ປົກກະຕິລາວວ່າ ເນາະ. ໂອ້ ລຳບາກຂະໜາດນະພີ່ນ້ອງ ມາເຫັນກັນເລີຍເນາະ. ນີ້ ເອົາລົງໃສ່ວາງນີ້ເນາະ ລົງວາງນີ້ ວາງຈັບນີ້ເນາະ. ອັນນີ້ຕັດລົງວາງນີ້ ນີ້ ພໍດີແລ້ວກັບຂີ້ແຮ່ລາວນີ້ ມັນສູງເດ້ນີ້ນະ ສູງໂພດ. ຫຼືວ່າໂຕນີ້ກໍຕັດລົງກໍໄດ້ນີ້ ນີ້ນະ ເງົາມັນນີ້ເນາະ ໄດ້. ຊິປານໆກັບໄມ້ເທົາຢູ່ຄືເກົ່າເນາະ ຍາກຢູ່ຄືເກົ່າພີ່ນ້ອງເອີຍ. ເພາະວ່າຕ້ອງໄດ້ລອງຕົວຈິງເນາະ ຄືວ່າເອົາແຫຼະພີ່ນ້ອງ. ໂອເຄ ພັກນະ ນະ ນະ. ວ່ານອນພຸ້ນ ບໍ່ໄດ້ນອນໃຊ່ບໍ່ນະ? ໄມ່ໄດ້ນອນນະ ຂ້ອຍໄມ່ໄດ້ນອນ. ໂອ້ ແມ່ນັ້ນຕິນີ້ນະ? ແມ່ສາວຄູນນັ້ນເດ້. ໂອ້ ແມ່ນໆ ສະບາຍດີ. ສະບາຍດີ. ມາຫາເກັບຜັກຍາມແລງ. ຫາເກັບຜັກ. ເອົາໄມ້ຄ້ຳເທົາມາເຮີລາວ ເຮີນາງ ທ້ອງສາວນີ້ແຫຼະ. ທ້ອງສາວບໍ່ ທ້ອງຂາວ ທ້ອງສາວ ທ້ອງສາວ. ມາແລ້ວກໍໄດ້ແປງນະ ມັນສູງໂພດບາງເລີນີ້ ແປງແລ້ວກໍໄຄແນ່ແຫຼະ ແຕ່ວ່າຍ່າງຊ້າຢູ່ ແຕ່ໄຄແນ່ມັນບໍ່ວ່າເຖິງຢ້ານພາລະລົ້ມຫຍັງຫັ້ນນະ. ໂອ້ຍ ແຕ່ລະໄດ້ບຸນ ເອົາມາໃຫ້ຈາກໃຈເຮົານີ້ແຫຼະ. ແມ່ນແລ້ວ. ເປັນເລີ ໄດ້ຍິນຂ່າວນ້ອງຄູນໄປເຮັດງານແລ້ວບໍ່? ໄປແລ້ວໄດ໋. ໄປແຕ່ເຫິງແລ້ວ. ໄດ້ເງິນແລ້ວກະ ໄດ້ເງິນແລ້ວກະໄປ ໄດ້ 7-8 ວັນລະມາ. ໄປມື້ອື່ນນີ້ເພັງນີ້ເດ້. ໂດຍ ໄປເຮັດງານຢູ່ໃສນະ ທ່າແຂກບໍ່? ເຂົາເວົ້າວ່າຂາຍນ້ຳມັນຢູ່ນີ້ ດົງເກີ ດົງໃຕ້ ດົງໃຕ້ບໍ່ ເຂົາເວົ້ານະ. ບ້ານດົງໃຕ້. ສູ້ຕໍ່ໄປ ເປັນກຳລັງໃຈໃຫ້ຄືເກົ່າແຫຼະແມ່ເອີຍ ເປັນຫຍັງດອກ. ໄປເຮັດແນວໃດຊະ? ໂອ້ ຜັກໜາມແນ່ເນາະ. ຜັກຈາກທຳມະຊາດ. ຜັກທຳມະຊາດ ຜັກກູດ ຜັກອັນນັ້ນ ມັນນີ້ປົ່ງແບບມັນແດດເຫິງນະ. ແດດເຫິງເນາະ. ເຫັນຝົນຕົກຊະ ໂອ້ຍ ຄວາມງາມເນາະ. ຂະໜາດຍາມອັນນັ້ນກ້າແລ້ວຍັງບໍ່ປົ່ງຫຼາຍເນາະ. ໄປເມືອ. ພໍໄດ້ໂລະມື້ແລງເນາະ ຜູ້ດຽວແລ້ວບັດນີ້ ຢູ່ຜູ້ດຽວແລ້ວບັດນີ້ເນາະ. ຜູ້ດຽວແລ້ວບັດນີ້. ໂອ້ ພີ່ນ້ອງ ອັນນີ້ແຫຼະການຫາຢູ່ຫາກິນຂອງຊາວບ້ານ ແມ່ນ້ອງຄູນເນາະ ນ້ອງຄູນບໍ່ຢູ່ແລ້ວທຸກຄົນ ລາວໄປເຮັດງານແລ້ວ. ຄັນສິ່ງສະໜຸກທີ່ສຸດນະ ຄັນວ່າເປັນໄປໄດ້ນີ້ ໄລ່ລໍ້ເຂັນນັ້ນເນາະ. ລາວເຄີຍໃຊ້ນີ້ລໍ້ເຂັນເນາະ. ແມ່ນແຫຼະ. ລາວທີ່ເຫັນວ່າໃຊ້ຫັ້ນໄດ໋. ອັນນີ້ມັນກໍຍາກຄືເກົ່າແຫຼະ ລາວໄດ້ນີ້ກະ ຕ້ອງຕັດ ຄືວ່າແຫຼະ ໄດ້ຕັດລົງ ຕັດມັນລົງ ເຮົາມັນຄ້ຳອັນນັ້ນຂີ້ແຮ່ເນາະ. ແມ່ນ ໃຫ້ຄ້ຳຂີ້ແຮ່ລາວມັນຈັ່ງສະບາຍເດ້ ລາວໄປງ່າຍ. ເຂົາຜູ້ໃຫຍ່ຈັກ ຄັນເຂົາພາວ່າຄັນ ແປງມັນກໍບໍ່ມີເຄື່ອງມືເນາະ. ຄືເກົ່າເດ້. ໃສ່ເອົາພ້ານັ້ນນະ ລາວບໍ່ເຄີຍໃຊ້ຈັກເທື່ອເນາະ ລາວກໍເລີຍບໍ່ເປັນ. ນີ້ແມ່ນ ໃສ່ຂີ້ແຮ່ແຫຼະ. ນີ້ໆ ຈັບບາດນີ້ ຍ່າງດູບາດນີ້. ນັ້ນເລີ ນີ້ ແມ່ນລະບໍ່ ໂອເຄ ພໍດີແລ້ວບາດນີ້ ພໍດີກັບລາວແລ້ວ. ຫຼືວ່າຍັງຈໍກັບແຂນກໍຫຍັບລົງອີກ ອັນດອນຈັບນະ. ຍັງຈໍຢູ່ ແຕ່ວ່າພໍດີແລ້ວທາງເທິງ. ຄັນຕ່ຳກວ່ານີ້ລະມັນຊິຍາກ. ໄມ່ຮູ້ຈັກ. ເຮັດແນວເລີງ່າຍຢູ່ບໍ່? ໄຄກວ່າເອົາໄມ້ສັກບໍ່? ເຮັດແນວເລີ ຮະ? ແຕ່ວ່າແນວໃດກໍໄດ້ສາແນວນີ້ບໍ່ ປົກກະຕິເຈົ້ານະ? ເອີ ແມ່ນແຫຼະ. ເອີ ໄດ້ສາຈັ່ງນີ້ເນາະ ເພາະວ່າມັນທັງ ແຕ່ວ່າອັນນີ້ມັນເຮັດໃຫ້ຂາເຮົາໄຄແນ່ບາດນີ້ນະ ມັນໄດ້ເພີ້ ມັນມີແນວເພີ້ແດ່ນະ. ໂອ້ ໂອ້ ຍ່າງໄປບ່ອນເກົ່າດູ ຍ່າງໄປບ່ອນເກົ່າພຸ້ນແຫຼະ ມັນຍາກເຈົ້າ ບໍ່ຢາກໃຫ້ເຈົ້າລຳບາກກວ່ານີ້ນະ. ອັນນີ້ສາທິດໃຫ້ເບິ່ງພີ່ນ້ອງເນາະ ຄືເຫັນ ກໍພໍບັນເທົາໄຂ້ຕົວນັ້ນໜ້ອຍໜຶ່ງນະ ຖ້າເປັນໄປໄດ້ ລາວຢາກໄດ້ລໍ້ບໍ່ເຈົ້າວ່ານະ? ບໍ່ ຖ້າເປັນໄປໄດ້ຢາກໄດ້ລໍ້ເຂັນນັ້ນບໍ່? ເອີ ມັນພໍໄດ້ໄປເບິ່ງ ໄປກາງບອກກາງບ້ານກໍໄດ້ເນາະ. ອັນນີ້ມັນໄປບໍ່ໄດ້ແລ້ວນີ້. ໂອ້ຍ ພິການແຕ່ກຳເນີດ ນ້ອງທອງສາວພີ່ນ້ອງເນາະ ອາຍຸ 24 ປີ ຢູ່ບ້ານນາໂມ. ບາງພີ່ນ້ອງກໍຄອມເມັນວ່າ ໂອ້ຍ ຊ່ອຍແລ້ວແນ່ບ່າວເອີຍ ວ່າໃຜຊິບໍ່ຢາກຊ່ອຍເນາະ ໃນໃຈນີ້ກໍຢາກຊ່ອຍຫັ້ນແຫຼະ ໝົດນີ້ຢາກຊ່ອຍພີ່ນ້ອງເອີຍ. ແຕ່ເຮັດແນວໃດຊະ ມັນທຶນຮ້ອນແລ້ວ ມັນບໍ່ມີ ເຮັດແນວໃດ. ຖ້າມີຜູ້ໃຫຍ່ໃຈບຸນເນາະ ແຊໃຫ້ແດ່ພີ່ນ້ອງເອີຍ ແຊໃຫ້ເພິ່ນເຫັນເນາະ ຄືເຫັນລາວຢາກໄດ້ລໍ້ເຂັນນະພີ່ນ້ອງ. ຖ້າເປັນລໍ້ເຂັນ ລໍ້ຍູນີ້ເນາະລະເນາະ ແມ່ນບໍ່? ລໍ້ເຈົ້າເອົາໄມ້ເອົາມືຂັບໄປນຳໄດ້ເນາະ ກິ້ງໆໄປນະເນາະ. ໂອ້ ແນະ ນັ່ງຢູ່ນີ້ແຫຼະລາວ. ໂອ້ຍ ລຳບາກຫຼາຍນະພີ່ນ້ອງເອີຍ ເຫັນລາວກັນເນາະ ຈັກຊິເຮັດແນວໃດ ມັນຊ່ອຍຫຍັງບໍ່ໄດ້ ຈະເຫັນ. ມັນບໍ່ເຄີຍມີໃຜມາຖ່າຍລາວຈັກເທື່ອພີ່ນ້ອງເອີຍ ເພາະຂ້າພະເຈົ້າເອງນະມາເຫັນ. ເປັນຈັ່ງໃດ ໄຄແດ່ບໍ່? ໄຄກວ່າໄມ້ບໍ່? ໄຄແດ່ຢູ່ເນາະ. ເອີ ດີໃຈບໍ່ໄດ້? ກໍສະດວກ. ເອີ ສະດວກກວ່າເນາະ. ແຕ່ວ່າປົກກະຕິນະ ຊ້າປານນີ້ຢູ່ແລ້ວເນາະ ທີ່ຈະໄປນີ້ເນາະ. ເອີ ປົກກະຕິຊ້າ. ເອີ ປົກກະຕິຊ້າປານນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ຖ້າໃຈກໍຢາກດີພຸ້ນແຫຼະເນາະ ໃຫ້ມັນ ອັນນັ້ນແຫຼະພີ່ນ້ອງ ມັນປົວບໍ່ໄດ້ ຈັກເຮັດແນວໃດເນາະ. ອັນນີ້ກໍບໍ່ມີຫຍັງຊິມອບໃຫ້ ຄືໄມ້ເທົານີ້ແຫຼະ ເອົາມາໃຫ້ລາວຈາກໃຈນະ ທັງຄັນຈອກຄັນຊົງອີ່ຫຍັງກະມີແຕ່ຂ້າພະເຈົ້າອອກໃຫ້ໝົດ ພີ່ນ້ອງມາກະເດ້ເນາະ. ຢາກໃຫ້ຈາກໃຈເຮົາເນາະ ເຫັນແລ້ວມັນບໍ່ດີ. ອ້າວ ຢາກໄດ້ລໍ້ພຸ້ນແຫຼະເນາະ ມາຖ້າໃຈກໍໄດ້ໃຫ້ ມັນເປັນໄປບໍ່ໄດ້. ເວົ້າເຖິງທຶນຮ້ອນນີ້ແຫຼະພີ່ນ້ອງເອີຍ. ຜູ້ໃດເຫັນກໍຊ່ວຍກົດໄລກົດແຊເນາະ ເອົາບຸນນຳກັນພີ່ນ້ອງ ຊ່ວຍເຫຼືອມະນຸດນຳກັນນີ້ແຫຼະເນາະ. ໂອ້ ພີ່ນ້ອງເອີຍ ໂອ້ຍເນາະ. ນີ້ໃຫ້ຈາກໃຈອ້າຍເດີ ອ້າຍກໍມີຊ່ຳນີ້ແຫຼະ ບໍ່ມີຫຍັງຫຼາຍ ມີແຕ່ໄມ້ເທົານີ້ກັບເງິນໂນນໜຶ່ງໄວ້ຊື້ກິນຫຍັງຕ່າງໆເດີ. ບໍ່ມີຫຍັງໃຫ້ເດີຫຼ້າເດີ ເຮັດແນວໃດ ມາເຫັນປັບປະສົບພົບພໍ້ແລ້ວນະພີ່ນ້ອງ ມາຖ່າຍມື້ກ່ອນນະເນາະ ກະເຮັດໃຫ້ເປັນນາຍດູຕົນສົງສານລາວ ກະຈຳເປັນແລ້ວ ຈັກຊິເຮັດຈັ່ງໃດເນາະ. ມາເຫັນແລ້ວກະ ແຕ່ກ່ອນນະເຈົ້າເຄີຍໃຊ້ລໍ້ເນາະ. ເຄີຍໃຊ້ລໍ້ນີ້ຄັນໜຶ່ງບໍ່ ຫຼື? ຄັນແລກ. ຄັນແລກ ແລ້ວບາດນີ້ມັນເພເນາະ ເຮີຫຼາຍຟ້າຫຼາຍປີແລ້ວ. ໄດ້ຈັກປີລໍ້ນະ ອາຍຸມັນນະ? ເອີ ຮອດ 20 ປີແລ້ວ. ໂອ້ ຕັ້ງແຕ່ນ້ອຍໆພຸ້ນໃຊ້ມານີ້ເນາະ ແລ້ວມັນເພແລ້ວບາດນີ້ເນາະ. ແມ່ລາວກໍບໍ່ຢູ່ນີ້ນະ ຍັງແຕ່ພີ່ນ້ອງນະ ຢູ່ກໍເຮືອນໄກນີ້ ພີ່ນ້ອງມາເຮັດແປງອັນນີ້ເນາະ ໄດ້ແປງຕັດອັນນີ້ລົງນະ ເພາະວ່າບໍ່ມີເຄື່ອງມືທຸກຄົນ ມັນສູງໂພດ ບາດນີ້ກໍຊິພໍດີແລ້ວ. ແຕ່ວ່າປົກກະຕິກໍຊິຊ້າແບບນີ້ຢູ່ແລ້ວເນາະ ທີ່ນ້ອງຍ່າງຫັ້ນເນາະ. ມາໄດ້ນີ້ລະໄຄກວ່າເອົາໄມ້ຫັ້ນເນາະ ມັນໄດ້ຄ້ຳຂີ້ແຮ່ເດ້ນີ້ ໄດ້ຄ້ຳຂີ້ແຮ່ພີ່ນ້ອງເອີຍ. ຊິມີຊ່ຳນັ້ນແຫຼະພີ່ນ້ອງ ຄລິບນີ້ກໍເນາະ ໃນເລີກກໍຝາກກົດໄລກົດແຊເນາະ ເອົາບຸນນຳກັນພີ່ນ້ອງ. ຜູ້ໃດຢາກຊ່ອຍເຫຼືອ ຫຼືວ່າມີທຶນຮອນເນາະ ຊື້ລໍ້ໃຫ້ລາວກໍແຮ່ງຍິ່ງເປັນການດີພີ່ນ້ອງ. ອັນນີ້ຂ້າພະເຈົ້າກໍໝົດໃນຢາກຊ່ອຍລາວເນາະ ມາເຫັນຊາວບ້ານນະທີ່ເປັນແບບນີ້ພີ່ນ້ອງ ລາວເປັນມາແຕ່ກຳເນີດທີ່ເປັນແບບນີ້ນະ ໄດ້ຍິນຈາກແມ່ລາວເວົ້າມື້ກ່ອນນະ ເຮັດໃຫ້ມັນກໍບໍ່ດີຂຶ້ນເນາະ. ມີເທົ່ານັ້ນແຫຼະຫຼ້າເອີຍເດີ ແລ້ວກໍສູ້ໆຕໍ່ໄປ ເປັນກຳລັງໃຈໃຫ້ສະເໝີເດີ ສູ້ໆຕໍ່ໄປເດີ. ບໍ່ຕ້ອງນ້ອຍມົກນ້ອຍໃຈ ມັນຈະດີ. ຜູ້ອື່ນກໍເປັນຫ່ວງເປັນໃຍຄືກັນນັ້ນແຫຼະ ແຕ່ມັນຊ່ອຍຫຍັງບໍ່ໄດ້ ໝົດໃນເຊີລາດີເດີ. ນີ້ ຄຳກີແຮເລີຍໂລດ. ລາວຍັງບໍ່ຊິນເຄີຍ ແຕ່ຄັນລາວຊິນເຄີຍກວ່ານີ້ ເພາະວ່າບໍ່ເຄີຍໃຊ້ຈັກເທື່ອເນາະ ແຕ່ລາວເກີດມາເນາະ. ບັດນີ້ມັນກໍຊິແຂງແຮງແດ່ຂາລາວກໍ ເພາະວ່າອັນນີ້ນະມັນພິການຂາແຂ້ງລາວນີ້ເນາະ. ມັນຍັງສູງຢູ່ຕອນນັ້ນມັນເນາະ. ເອົານຳມັນຈັກໜ້ອຍ. ຊ່ຳນີ້ກໍໄຄກວ່ານັ້ນແຫຼະເນາະ. ສູ້ຕໍ່ໄປເດີ ໃຫ້ດີ ສູ້ຕໍ່ໄປ ເຮັດແນວໃດ ໝົດໄດ້ເຍອະດີ ເຮົາກໍໝົດໄດ້ຈັກຊ່ອຍ.